ນນີ້ມີຄົນຕ່າງຊາດຂໍຕິດລົດນຳແລ້ວບັດນີ້. ຊິໄປທາງໃດນໍນີ້ນະ? ສະບາຍດີ ໄປດາວາຊານ. ສະບາຍດີ ໄປໃສເກາະ? ດາວາຊານ. ຮະ? ດາວາຊານ ຫວຽດນາມ. ຫວຽດນາມ. ໄປຮອດບ້ານດົງ. ຮອດບ້ານດົງ ໂອເຄ. Let's go. Do you speak English? Where you from? I'm Russian, Russia. Russia? Да, да. She is from Germany, Германия. Germany. ໂອ້ ແລ້ວມີຄົນຫວຽດຂໍຕິດລົດນຳ. ໄປໃສອ້າຍ? ອໍ ຈະໄປບ້ານດົງ. ບ້ານດົງ ໄປບ້ານດົງເນາະ. ໂອ້ ມາແຕ່ໃສ? ໂອ້ ຢູ່ໃນພຸ້ນ. ໂອ້ ໄປເຮັດອັນນ່າ ເຮັດວຽກຫຍັງ? ໄມ້ວິກບໍ່? ເຮັດອັນນ່າ ລົມໄຟ. ໂອ້ ໄຟຟ້າກະແສລົມນີ້. ໂດຍ. ພັກຢູ່ໃສ? ຢູ່ໃນພຸ້ນລະ. ຫວນເອວວາງອົງຂອງທຳໃຫ້ເຈົ້າມາເຈົ້າອ້າງ ສັບພະສິ່ງອັນໃດອາຍຸໃຫ້ເຈົ້າໄດ້ຮອດຮ້ອຍ ຍືນຍິ່ງເທຍລາຄາໄດ້ເປັນສິນ. ເອົ້າ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເບິດສູ່ຄູ່ສູ່ຄົນ. ວັນນີ້ບ່າວຮຽງຕື່ນມາແຕ່ດຶກໆເລີຍພີ່ນ້ອງເອີຍ ຕື່ນມາແຕ່ 5 ໂມງຕົງ ພໍດີແຕ່ງໂຕ ອາບນ້ຳແຕ່ງໂຕລຽບຮ້ອຍ. ຕອນນີ້ກໍຄືຊິອອກໄປງານແຕ່ງງານດອງ ກໍເປັນຄົນຮັກແພງກັນນີ້ແຫຼະ ບໍ່ແມ່ນຍາດພີ່ນ້ອງ ແຕ່ວ່າເປັນຄົນຮັກແພງກັນ. ບ້ານເຈົ້າບ່າວຄືບ້ານໜອງວິໄລ ເມືອງນອງ ແຂວງສະຫວັນນະເຂດ ເຊິ່ງບ້ານເຈົ້າສາວແມ່ນຢູ່ບ້ານຫຍັງບໍ່ຮູ້ ຢູ່ເມືອງເຊໂປນ. ເຊິ່ງມື້ນີ້ເດີນທາງໄປໄກພີ່ນ້ອງເອີຍ ເດີນທາງໄປງານແຕ່ງຢູ່ເມືອງເຊໂປນ ເຊິ່ງເປັນນ້ອງຮັກ ຄົນຮູ້ຈັກຮັກແພງນັ້ນແຫຼະ. ຕອນບ່າວຮຽງຊື້ຕູ້ຊັກຜ້ານີ້ກະເພິ່ນມາສົ່ງໃຫ້ນະ ແລະເພິ່ນກະເຄີຍໄປປ່ານຳກັນກັບບ່າວຮຽງ ເຄີຍເອົາຄລິບໄປນຳກັນສອງເທື່ອ ເຊິ່ງເປັນເຜົ່າຜູ້ໄທພີ່ນ້ອງເອີຍ. ໄປເບິ່ງງານແຕ່ງຂອງເພິ່ນຊິເຮັດແບບໃດ. ຄັນຜູ້ໃດຕິດຕໍ່ມາ ບ່າວຮຽງກໍບໍ່ຢາກມາ ແຕ່ວ່າທາງແມ່ເພິ່ນກໍຕິດຕໍ່ມາສອງເທື່ອ ແລ້ວກໍເປັນເຈົ້າບ່າວແດ່ ກໍເລີຍເອົາເວລານີ້ມາກ່ອນ ເວລານີ້ໄປໃຫ້ໄດ້ ໄປຮ່ວມງານແຕ່ງເຂົາເຈົ້າກ່ອນ. ຍັງບໍ່ຮອດຕົວເອງຈັກເທື່ອພີ່ນ້ອງເອີຍ ເຖົ້າແລ້ວ. ຫຼົງໆລືມໆນະພີ່ນ້ອງເອີຍ ຈັກອີ່ຫຍັງເປັນອີ່ຫຍັງນີ້ແຫຼະ. ມື້ນີ້ຊິເກັບພາບເລັກໆນ້ອຍໆໃຫ້ເບິ່ງກ່ອນ. ທາງກໍເຮັດບໍ່ຮອດບ້ານຊ້ຳ ເຂົາເຈົ້າອອກນອກບ້ານ ບໍ່ເຂົ້າບ້ານ ທາງເຂົ້າບ້ານເຂົາກໍບໍ່ແປງໃຫ້. ຕອນນີ້ 6 ໂມງ 27 ແລ້ວ. ໂອ້ ຂີ້ຝຸ່ນເດ້ພີ່ນ້ອງເອີຍ ຕາຍ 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 ຂີ່ລົດຈັກນີ້ບໍ່ໄດ້ເຫັນຮອດທາງ. ລົດບັນທຸກໜັກແລ່ນໄວ ປ່ອຍໃຫ້ລາວໄປກ່ອນ ກໍແມ່ນລົດມານຳຫຼັງນີ້ບໍ່ໄດ້ເຫັນເລີຍລະນີ້. ທາງເປ່ເພໄວອີ່ຫຼີທາງນີ້ ລົດມີແຕ່ລົດໜັກແຕ່ລະມື້ນະ ແກ່ຂອງ. ຕອນນີ້ມາຮອດທາງຢາງແລ້ວ ເມື່ອກີ້ນີ້ທາງລາດຫີນແຖວບ້ານເຮົານັ້ນ ເຂົາບໍ່ລາດຢາງ ໂອ້ ທາງກະດຶກກະດິກຢູ່. ແຖວນີ້ມັນໄຄແດ່ ເຂົາເຈົ້າໃສ່ຢາງລຽບຮ້ອຍແລ້ວ. ຕື່ນເຊົ້າແລ້ວ ຫ້າວນອນ. ມຸ່ງໜ້າໄປຫາເມືອງນອງ ບັດນີ້ບ້ານໜອງວິໄລນັ້ນ ອີກ 9 ກິໂລກໍຮອດແລ້ວ. ໃຊ້ເວລາຂີ່ລົດຈາກບ້ານເຮົາໄປຫາບ້ານໜອງວິໄລ ຈຸດໃຈກາງຂອງເມືອງນອງ ແມ່ນໄລຍະທາງ 24 ກິໂລແມັດ ໃຊ້ເວລາຢູ່ປະມານ 30 ນິດໆ 30 ກວ່ານາທີຮອດ ເພາະທາງກັນມັນກໍເລີ່ມດີໄປແລ້ວນະ. ພໍນ້ຳໝອກຕາມຊາຍພູນະ ເລີ່ມແດດແລ້ວ ເຫັນໝອກບັດນີ້. ມື້ວານມື້ຊືນນີ້ໜາວແຮງອີ່ຫຼີ ມື້ນີ້ເລີ່ມແດດ. ຕອນນີ້ພໍດີເຂົ້າມາຮອດເມືອງນອງແລ້ວ ເວລາຢູ່ 6 ໂມງ 55 ລອງບວກລົບຄູນຫານເບິ່ງ. ຕອນນີ້ຕັດພາບມາທີ່ບ້ານດົງ ຕັດພາບມາຊິລົງບ້ານດົງເລີຍ ເພາະວ່າເຂົາເຈົ້າລົງກ່ອນໝົດແລ້ວ ແລະມີຄົນຫວຽດເຂົາຕິດລົດນຳ. ໄປໃສອ້າຍ? ອໍ ຈະນອນບ້ານດົງ. ບ້ານດົງ ໄປ ບ້ານດົງເນາະ. ເອີ. ໂອ້ ມາແຕ່ໃສ? ໂອ້ ຢູ່ໃນພຸ້ນ. ໂອ້ ໄປເຮັດອັນນ່າ ເຮັດວຽກຫຍັງ? ໄມ້ວິກບໍ່? ເຮັດອັນນ່າ ລົມໄຟ. ໂອ້ ໄຟຟ້າກະແສລົມນີ້? ໂດຍ. ເອີ ພັກຢູ່ໃສ? ໂອ້ ຢູ່ໃນພຸ້ນລະ. ເອີ ບໍ່ມີລົດເມືອ? ເອົາ ເມືອນຳກັນ. ໂດຍ. ເຮົາກໍເມືອຄົນດຽວ. ພໍດີຕອນນີ້ມາສົ່ງຫວຽດຮຽບຮ້ອຍແລ້ວ ກັບໄປງານດອງ ງານດອງພຸ້ນແຫຼະ ທາງພຸ້ນແຫຼະ. ຫວຽດມາແຕ່ເຮັດງານ ບໍ່ມີລົດ ກໍເລີຍໃຫ້ຕິດລົດມານຳ. ຮອດເຊໂປນພໍດີ 8 ໂມງຕົງເລີຍ ກັບໄປເຮືອນດອງຢູ່ພຸ້ນ ກໍບໍ່ຮູ້ຄືກັນວ່າເຮືອນດອງແຖວໃດ. ມາແລ້ວຕັ້ງໃຈແບບວ່າແມ່ຂອງເຈົ້າບ່າວນັ້ນ ປະສານຫາບ່າວຮຽງໃຫ້ ເອົາຄົນມານຳ ເອົາພີ່ນ້ອງທາງເຈົ້າບ່າວນັ້ນມານຳ ຕິດລົດມານຳ. ແຕ່ພໍດີມາຮອດພັດລົດມັນຫຼາຍຄັນຫັ້ນນະ ທຳອິດເຂົາເຈົ້າວ່າຄິດວ່າບໍ່ມີລົດ ແລ້ວລົດມັນຫຼາຍຄັນໂພດ ແລ້ວເຂົາເລີຍລົງກ່ອນ ບ່າວຮຽງໄລ່ຫຼັງມາ. ພໍດີຫວຽດເພິ່ນຂໍຕິດລົດມານຳ ກໍເລີຍເອົາມານຳ ກໍບໍ່ໄດ້ເອົາເງິນຄຳຫຍັງດອກ ຊ່ອຍໆກັນນີ້ແຫຼະ. ເພິ່ນມາແຕ່ເຮັດອັນວຽກຢູ່ພະລັງງານໄຟຟ້າກະແສລົມ. ເຊໂປນນີ້ເປັນເມືອງໜຶ່ງນະທີ່ວ່າລົດຕິດຕະຫຼອດ ຄົນຫຼາຍອີ່ຫຼີ. ແຊັດມາ ບໍ່ຈັກເຮືອນເຈົ້າສາວຕອນນີ້ ຍິນວ່າແຖວຂ້າງມິນິມາດແຖວນີ້ແຫຼະ. ຄັນຮູ້ວ່າເຂົາເຈົ້າພໍ້ລົດແລ້ວນະ ບ່າວຮຽງໜ້າຈະບໍ່ໄດ້ນັ້ນແຫຼະ ບໍ່ໄດ້ລົງມາ ເພາະວ່າໄປກັບກໍເບິດ 500,000 ແລ້ວ ໂອນເງິນຊ່ອຍ 200,000 ແລ້ວກໍແລ້ວ ແຕ່ວ່າກະເທີນໄດ້ເຂົ້າມາຮອດເມືອງແລ້ວ ແລ້ວກໍຈຳເປັນຕ້ອງໄດ້ມາ ຄັນກັບ. ໃສວ່າມິນິມາດ ແມ່ນເທົ່ານີ້ບໍ່? ມິນິມາດຫຼືຫຍັງວະ? ວີມາດ. ຫຼັງນີ້ ເຫັນແລ້ວຊັ້ນ. ວິມາດ ວິມາດ. ໂອ້ ຫຼັງນີ້ ຫຼັງນີ້ ຫຼັງນີ້ເຫັນແລ້ວ. ໂອ້ ຫຼັງພຸ້ນ ແມ່ນຫຼັງນັ້ນ ກວ່າຊິຫາພົບພີ່ນ້ອງເອີຍ. ມາຮອດງານຮຽບຮ້ອຍແລ້ວຕອນນີ້ ຍັງຖ້າແຕ່ແຫ່ເຂີຍ. ພໍດີຕອນນີ້ 8 ໂມງກວ່າໆແລ້ວ ຍັງບໍ່ທັນແຫ່ເຂີຍ. ຢູ່ນີ້ ມາຮອດແຕ່ 8 ໂມງ ຢູ່ນີ້ຖ້າຈົນ 8 ໂມງເຄິ່ງແລ້ວ ແຕ່ຍັງບໍ່ທັນແຫ່ ຖ້າເຂົາແຫ່ເຂີຍໜ້ອຍໜຶ່ງ. ລຸຍດຽວເລີຍມື້ນີ້ພີ່ນ້ອງເອີຍ. ຄິດວ່າຊິມີຄົນແບບວ່າຕິດລົດນຳນະ ກໍເລີຍລົງມາ ເພາະວ່າແມ່ທາງເຈົ້າບ່າວນັ້ນມາເອີ້ນບອກບ່າວຮຽງ ໃຫ້ເອົາແຂກຄົນມານຳ. ພໍດີມາພັດລົດມັນພໍດີ ພໍແລ້ວນະ ແຕ່ລະຄົນເຂົາກໍມີລົດເບິດແລ້ວ. ວ່າຊິກັບກໍພໍດີກະເທີນ ກໍເລີຍ ເອົ້າ ມາກໍມາ ເພາະວ່າເຈົ້າບ່າວກໍບອກ ແມ່ເຈົ້າບ່າວກໍບອກຫັ້ນນະ ກະເປັນຄົນຮັກແພງກັນນີ້ແຫຼະ. ອ້າວ ໃຫ້ມັນຄຶກຄື້ນໜ້ອຍໜຶ່ງ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໄປຮັບຕຳແໜ່ງໃໝ່ແລ້ວ. ເຈົ້າບ່າວຄົນຕໍ່ໄປບໍ່? ເຈົ້າບ່າວຄົນຕໍ່ໄປບໍ່? ຢ້ານແມ່ນຄົນເຈົ້າບ່າວ ເຈົ້າບ່າວຄົນຕໍ່ໄປນີ້. ຍັງ ຍັງ ຍັງ. ແມ່ເຖົ້າອອກໃຫ້ກ່ອນເດີ ກິນກ່ອນ ກ່ອນຫຼັງເນາະ ເນາະ ເນາະ. ມັນມີໄຂ່ ມັນມີນ້ຳ ມັນມີນ້ຳຕານ ມັນມີແຈ່ວ ມັນມີແຕງ ເພິ່ນໃຫ້ເຂີຍ ອັນນີ້ເພິ່ນວ່າ ຢືນໂລດ ມັນສະບາຍ ໄປໂລດ ໄປໂລດ. ເພິ່ນວ່າໄດ້ລູກເຂີຍມາສູ່ພໍ່ເຖົ້າແມ່ເຖົ້າ ປານໄດ້ເຂົ້າເຕັມເລົ້າເຕັມເຍຍ ເຈົ້ານັ້ນເປັນຜູ້ໃຕ້ ລູກເຂີຍນັ້ນເປັນຜູ້ໃຕ້ ຊິທຸກງ່າຍ ຫຼື ທຸກຍາກ ກໍແມ່ນລູກເຂີຍ ເປັນຜູ້ພາເຮັດ ພາທຳ ພາສ້າງ ພາຮັ່ງ ພາມີເດ້. ເປັນຫຍັງຈັ່ງວ່ານັ້ນ? ລູກເຂີຍມັນສຸຂະພາບແຂງແຮງ ພໍ່ເຖົ້ານີ້ມັນເຖົ້າແລ້ວ ບໍ່ໄຫວແລ້ວ ອາໄສລູກເຂີຍນັ້ນແຫຼະ ເປັນຜູ້ນຳພາຄອບຄົວ ສ້າງສາພັດທະນາໃຫ້ຮັ່ງໃຫ້ມີ ສ້າງລຸກປຸກຂຶ້ນ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ສ້າງລຸກປຸກຂຶ້ນ ເປັນຍາວເປັນເຍືອນ ຊອກມາຫາໄດ້ເງິນຄຳຄຳແກ້ວ ກິນຢາບົກຈົກຈະສຽງ ອາຍຸໝັ້ນຂວັນຍືນເດີ ເອົາ ສາ ສາ ສາ. ສັກເກ ກາເມ ຈະ ຮູເປ ສິລິສັນທະລັດເຕ ຈັນຕະລິກເກ ວິມາເນ ທີເປ ນາເທ ຈະ ກາເມ ຕະໂລ ວະນະຄະຫາເນ ເກຫັງ ວັດຖຸເມ ເຂເຕ ພົມມາ ຈາຍັນຕຸ ເທວາ ສາລະທາລະເວ ສະເມ ຍັກຂະປະນາຄາ ຕິສັນຕະ ເກ ຍັງ ມຸນິວາສະນັງ ສາທຸ ເວສຸນັງ ລາ ຂວັນແກ່ແມ່ເຈົ້າມາຢູ່ແກ່ແມ່ທາງ ຂວັນແອວບາງຄົນນຸ່ງຫອມພຳ ໃຫ້ເຈົ້າມານັ່ງລ້ອມຫ້ອງພະຂວັນວ່າ ມາເຢີຂວັນ ມື້ນີ້ແມ່ນມື້ນີ້ ປີນີ້ແມ່ນປີເຮົາ ຜູ້ເຖົ້າເກີດເປັນສາວ ກໍວ່າແມ່ນມື້ນີ້ວັນນີ້ເຮົາອ້າງ ສັບພະສິ່ງອັນໃດອາຍຸໃຫ້ເຈົ້າໄດ້ຮອດຮ້ອຍ ຍືນຍິ່ງເພຍລາຄາ ໄດ້ກິນຊີ້ນໃຫ້ເຈົ້າຊົງເຮືອນອາ ໄດ້ກິນປາໃຫ້ເຈົ້າຊົງເຮືອນຍາ ເພິ່ນສາເຈົ້າບຸນກວ້າງສຸພາຍ ມີລູກຊາຍ ໃຫ້ເຈົ້າໄດ້ຜູ້ປະເສີດ ໃຫ້ເຈົ້າໄດ້ລູກແກ້ວ ເກີດຮ່ວມອຸທອນ ໃຫ້ເຈົ້າຟັງຄຳສອນຕານາຍພໍ່ແມ່ ໃຈແຜ່ກວ້າງພີ່ນ້ອງ ອົງສາຕາເບິ່ງຊ້າຍ ເຈົ້າຢ່າຫຼຽວດູຊ້າຍ ຕາເບິ່ງຂວາ ເຈົ້າຢ່າຫຼຽວຫາໂຊ ເຖິງຍາມແລງໃຫ້ເຈົ້າແຕ່ງພາເຂົ້າ ເຖິງຍາມເຊົ້າໃຫ້ເຈົ້າແຕ່ງຜ້າງາຍ ຢ່າໄດ້ນອນຫຼັບຫຼາຍ ຕື່ນສວຍຜິດທີ່ ໃຫ້ເຈົ້າຈີບມາໄກ ຫາໜໍ່ໄມ້ແຕ່ງເຮືອນຄົວ ເຈົ້າມີຜົວໃຫ້ເຈົ້າຖິ້ມໃຈເກົ່າ ເຫຼົ້າໄຫນ້ອຍໃຫ້ເຈົ້າຢາຍໄພ ເຫຼົ້າໄຫໃຫຍ່ໃຫ້ເຈົ້າຢາຍຂຸນ ມືມົງຄົນຂອງເຈົ້ານາງແກ້ວ ໝໍ້ເກົ່າແລ້ວຊ້ຳຈຶ່ງແຜ່ພອນ ເປັນຄຳສອນພະອິນສັ່ງໂລກ ເຈົ້າຫາກມີໂຊກແລ້ວເທົ່ານັ້ນ ແລ້ວພໍດີເອົາຈຳນ້ຳຕາແລ້ວກໍລູກເຈົ້າ ຈຳຫຼາຍໆ ນ້ຳຕາຢູ່ນີ້ມີຄວາມຮັກຄວາມແພງຫຼາຍເດ້ ມາຮອດຈອດເບິ່ງເຈົ້າເລີຍ ນ້ຳຕານີ້ໝາຍເຖິງຄວາມຮັກຄວາມແພງເດີພີ່ນ້ອງ. ເອົາມືກ້ອງມາຖ່າຍຮູບເດີ ຕອນນີ້ອອກຈາກງານແຕ່ງຮຽບຮ້ອຍແລ້ວພີ່ນ້ອງເອີຍ ອາກາດຮ້ອນແລ້ວເດ 1 ໂມງກັບ 5 ນາທີ ເຂົ້າໄປແຕ່ 9 ໂມງ ແຫ່ເຂີຍແຕ່ 9 ໂມງຈົນຮອດ 1 ໂມງເລີຍ ກະຢູ່ ຢູ່ຕໍ່ບໍ່ໄດ້ພີ່ນ້ອງ ເພາະວ່າບ່າວຮຽງເປັນຄົນຂັບລົດແດ່ນະ ຢູ່ໄປຈັກໜ້ອຍ ຍ່າງເຂົ້າຫ້ອງນ້ຳກໍຖືກຍິນເບຍ ນັ່ງກໍມີແຕ່ຍົກລອຍໆໆໆ ເຮົາກໍກິນເບຍບໍ່ຄ່ອຍເກັ່ງແດ່ນະ ເລີຍຊິຂໍກັບບ້ານກ່ອນບັດນີ້ ເພາະຢູ່ບ້ານກໍມື້ນີ້ກໍຍັງກູ້ຢາງໂບ່ງຄືເກົ່າ ຍັງອີກປະມານເຈັດແປດສອບກໍຊິເບິດແລ້ວ. ມື້ນີ້ບ່າວຮຽງກໍບໍ່ໄດ້ເກັບພາບລາຍລະອຽດທຸກຢ່າງ ແລ້ວກໍໄປສຳພາດເຈົ້າບ່າວເຈົ້າສາວວ່າຄ່າດອງງານແຕ່ງນີ້ແມ່ນຈັກລ້ານ ບ່າວຮຽງກໍບໍ່ໄດ້ຖ່າຍໃຫ້ເບິ່ງລາຍລະອຽດ ກໍຕ້ອງຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີ ເພາະວ່າມີສຽງຕູ້ພີ່ນ້ອງເອີຍ ດັງແຮງ ເຂົາເຈົ້າເປີດຕູ້ນະ ສ່ຽງຕໍ່ລິຂະສິດ ກໍເລີຍບໍ່ໄດ້ເຂົ້າໄປຖ່າຍ ບໍ່ໄດ້ເຂົ້າໄປສຳພາດ ມີແຕ່ມັດ ຂໍ້ຕໍ່ແຂນເຈົ້າບ່າວເຈົ້າສາວ ກະຄົນລະແສນ ເປັນ 200,000 ກີບ ແລ້ວກະແລ້ວ. ຄັນບ່າວຮຽງວ່າ ບ່າວຮຽງຮູ້ວ່າມາແບບມາຄົນດຽວແບບນີ້ນັ້ນ ບໍ່ມາດີກວ່ານະ ໂອນເງິນຊ່ອຍກະແລ້ວ. ແຕ່ວ່າຄິດວ່າທາງແມ່ເຈົ້າບ່າວເພິ່ນປະສານຫາວ່າໃຫ້ບ່າວຮຽງແບບເອົາຄົນແຂກທາງຝ່າຍຊາຍນະມາສົ່ງນຳ ເພາະວ່າລົດບໍ່ພໍກັນ. ສຸດທ້າຍລົດມັນເຫຼືອອີກບາດນີ້ ບ່າວຮຽງເລີຍມາຄົນດຽວ ກໍເລີຍແບບວ່າເຂົ້າມາຮອດເມືອງແລ້ວບໍ່ຈັກກັບ ກໍເລີຍຕ້ອງໄດ້ມາຫາຕື່ມນ້ຳມັນ ແລ້ວກໍກັບບ້ານກ່ອນບາດນີ້. ຢູ່ຕໍ່ກໍ ໂອ້ ບໍ່ໄຫວ ໂອ້ ລົດທາງຫຼັງ. ຕອນນີ້ມີຄົນຕ່າງຊາດຂໍຕິດລົດນຳແລ້ວບາດນີ້. ຊິໄປທາງໃດນໍນີ້ນະ? ສະບາຍດີ ໄປດາວາຊານ. ສະບາຍດີ ໄປໃສເກາະ? ດາວາຊານ. ຮະ? ດາວາຊານ ຫວຽດນາມ. ຫວຽດນາມ. ໄດ້ ໄປຮອດບ້ານດົງ. ຮອດບ້ານດົງ ໂອເຄ ໂອເຄ. ໂອ້ ເພິ່ນຂໍຕິດລົດນຳພີ່ນ້ອງເອີຍ ຈັກແມ່ນຄົນປະເທດຫຍັງບໍ່ຮູ້. ໂອ້ ໝານ ໝານຕະຫຼອດມື້ນີ້. ຜູ້ໜຶ່ງນັ່ງນີ້ກໍໄດ້ນີ້. ນັ່ງນີ້ບໍ່? ຜູ້ໜຶ່ງນັ່ງນີ້ກໍໄດ້ນີ້. ໂອເຄ ໂອເຄ yes ໂອເຄ ໂອເຄ. ບໍ່ຮູ້ພາສາພີ່ນ້ອງເອີຍ. ເອົາ ຈະໄດ້ກະເກັບເຮັດບຸນນຳກັນພີ່ນ້ອງເອີຍ. ມາກໍມີຫວຽດ ບັດກັບມາກໍມີຊາວຕ່າງຊາດຕົວນີ້. ເອົາ ມາກ່ອນນະ. ບໍ່ ກັບແລ້ວນະ ກັບແລ້ວ ກັບແລ້ວ. ມາກິນນຳກັນກ່ອນນະ. ໄວ້ມື້ໜ້າອີກ ມື້ໜ້າອີກ. ເນາະ ບັດດອງຂ້ອຍອີກ ບັດດອງຂ້ອຍອີກ. ມື້ໃດລະ ປີນີ້ ປີໜ້າ? ເດືອນ 11 ເດືອນ 11. ໂອເຄ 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 ໂອເຄ. ໄປຊາຍແດນ ໄປຫວຽດນາມ. ໂອເຄ ໂອເຄ let's go. Do you speak English? Where you from? I'm Russian, Russia. Russia. Да, she's from Germany, Германия. Germany. Oh. ເປັນຄົນຣັດເຊຍກັບຄົນເຢຍລະມັນ. ໂອ້ Yes. ບ່າວຮຽງກະລົງຮອດບ້ານດົງນີ້ແຫຼະພີ່ນ້ອງ ຈອດຮອດບ້ານດົງນີ້ແຫຼະ ກະເລີຍ ເພາະວ່າບ່າວຮຽງກະຊິໄດ້ແວ່ຂຶ້ນເມືອງນອງອີກບັດນີ້. ໂອ້ຍ ຕອນມາກະມີຄົນຕິດລົດນຳ ຕອນກັບກະມີຄົນຕິດລົດນຳບັດນີ້. ຮຽບຮ້ອຍ ເປັນຄົນປະເທດຣັດເຊຍກັບປະເທດເຢຍລະມັນ ເຢຍລະມະນີ. ໄປທາງໜ້າກໍອີກ 22-23 ກິໂລກໍຮອດປະເທດຫວຽດນາມແລ້ວ. ແຕ່ວ່າບ່າວຮຽງບໍ່ໄດ້ໄປສົ່ງ ເພາະວ່າທາງຮອດບ້ານດົງກໍຄືແວ່ເຂົ້າເມືອງນອງເລີຍນະ ກໍເລີຍບໍ່ໄດ້ໄປສົ່ງສູ່ເພິ່ນສອງຄົນນີ້. ເອົ້າ ກະເອົາບຸນໄປນຳກັນພີ່ນ້ອງເອີຍ. ເວົ້າພາສາບໍ່ເປັນແດ່ ກໍຢາກເວົ້າຢູ່ວ່າ ຢາກໄປສົ່ງພຸ້ນຢູ່ພຸ້ນ ແຕ່ວ່າເຮົາກໍເວົ້າບໍ່ເປັນນະ ຢ່າແຫຼະ ຮອດສົ່ງຮອດນີ້ໃຫ້ເພິ່ນຕໍ່ລົດເອົາ. ບັດນີ້ເຮົາກໍບໍ່ໄດ້ເກັບຄ່າໃຊ້ຈ່າຍຫຍັງ ຄ່ານ້ຳໝົກນ້ຳມັນເຮົາກໍບໍ່ໄດ້ເກັບຫຍັງນະ ເຮົາກໍໃຫ້ຂີ່ແບບຟຣີໆນັ້ນແຫຼະ. ອີ່ຕົນເພິ່ນໜ້າຈະແມ່ນໄປກັບແຟນ ແຟນເພິ່ນນັ້ນເປັນຄົນປະເທດເຢຍລະມັນບໍ ຕາມເພິ່ນເວົ້ານະ. ເພິ່ນນັ້ນເປັນຄົນປະເທດຣັດເຊຍ. ຕອນລົງໄປງານດອງກໍເຈີອັນຄົນຫວຽດນາມ. ຕອນນີ້ກັບມາຮອດບ້ານແລ້ວ ເປັນຕອນເຊົ້າມື້ທີສອງ. ມື້ວານນີ້ກໍບໍ່ໄດ້ປິດຄລິບເລີຍ ກໍມາຖ່າຍຕໍ່ຢູ່ບ້ານໃຫ້ເບິ່ງອີກ. ຊ່ວງນີ້ກໍຍັງຫຍຸ້ງພີ່ນ້ອງ ມື້ນີ້ກໍໄປງານດອງພີ່ນ້ອງອີກ ເປັນລູກຂອງອ້າວ ເປັນຫຼານສາວຂອງພໍ່ ຢູ່ບ້ານປອກໂຄກພຸ້ນແຫຼະ ເປັນອ້າວຫຼ້ານະ ອ້າວກາງກໍຢູ່ບ້ານນີ້ ເພາະວ່າພໍ່ມີພີ່ນ້ອງຢູ່ສາມຄົນ ມີອ້າຍນ້ອງຢູ່ສາມຄົນ ສາມສາຍເລີຍ. ເພິ່ນມາບອກກໍຄື ອ້າຍນ້ອງເຮົາສາມສີ່ຄົນກໍໄປກ່ອນແລ້ວ ສ່ວນບ່າວເຮືອງຊິໄປນຳຫຼັງ ໄປກັບນ້ອງດາ ນ້ອງດາຊິເອົາເຄື່ອງໄປຂາຍເລີຍ. ເຊິ່ງງານແຕ່ງຮອບນີ້ກໍເຈົ້າບ່າວພຸ້ນແຫຼະ ມາຈາກເມືອງພີນ ແລະເຈົ້າສາວກໍຄົນບ້ານພໍ່ ນີ້ເປັນຫຼານຂອງພໍ່ ເປັນນ້ອງສາວຂອງພໍ່ຮຽງນີ້ແຫຼະ ລູກຂອງອ້າວ. ນີ້ຈັກໜ້ອຍກະຊິໄດ້ຂາຍຢາງໂບງນີ້ ຢາງໂບງທີ່ເຮົາເຮັດ ມື້ນີ້ເປັນມື້ທີເຈັດແລ້ວ ຕັ້ງແຕ່ເລີ່ມຕັດ ເລີ່ມຕັດ ເລີ່ມຂົນ ເລີ່ມຂູດ ເລີ່ມຕາກ ຢູ່ໃນນີ້ປະມານ70 ກວ່າສອບແລ້ວ ແລ້ວກະຍັງອີກຢູ່ໂຮງຮຽນ. ເດົາເບິ່ງເດີພີ່ນ້ອງເດີ ວ່າຊິໄດ້ປະມານຈັກລ້ານ ຫາເງິນໃສ່ຊອງໃນຊ່ວງນີ້. ຂາຍຢາງໂບງນີ້ກະຊິຈັກລ້ານຍັງບໍ່ຮູ້ ຈັກໜ້ອຍເຂົາກໍມາເອົາແລ້ວ ປະມານບ່າຍໂມງນີ້. ແລະດຽວນີ້ກະພາກັນນອນຢູ່ເທິງເບິດແຕ່ລະຄົນ ເພາະວ່າຢູ່ລຸ່ມນີ້ມັນໃຫ້ຫວຽດເຂົາເຈົ້າເຊົ່າຢູ່ ຢູ່ທາງລຸ່ມ ເຮືອນກໍຮົກໆ ແຕ່ຕອນນີ້ຫວຽດພາກັນໄປວຽກໄປງານໝົດແລ້ວ ເບິ່ງກໍເຕັມຢູ່. ນີ້ແມ່ນເຄື່ອງຫວຽດ ເຂົາເຈົ້າເຊົ່າຢູ່ເຮືອນບ່າວຮຽງນະ ຫ້ອງນອນຂອງບ່າວຮຽງນະ ເຄີຍນອນຕັ້ງແຕ່ເຮັດເຮືອນ 2014 ເຮັດເຮືອນແລ້ວ ແລ້ວກະນອນຫັ້ນຕະຫຼອດ. ແຕ່ດຽວນີ້ນັ້ນໃຫ້ຫວຽດເຊົ່າເບິດເລີຍ ເບິດຊັ້ນລຸ່ມນີ້ມັນໃຫ້ຫວຽດຢູ່ເລີຍ 18 ຄົນບໍ່ທັງເບິດນະ 18 ຫຼື 16 ນີ້ແຫຼະ. 3 ເດືອນເຂົາເຈົ້າຊິເຊົ່າຢູ່ ເຕັມເບິດທາງນີ້. ຈຸຂ້ອຍກະພາກັນນອນເທິງໝົດເລີຍບັດນີ້ ພໍ່ແມ່ນ້ອງຫຼານນອນເທິງເບິດ ເຮືອນຄົວໃສ່ນຳກັນ ຫ້ອງນ້ຳໃສ່ນຳກັນກັບຫວຽດ. 3 ເດືອນກະ 20 ລ້ານ ບໍ່ຮູ້ວ່າຫຼຸບຫຼືບໍ່ຫຼຸບ ຄ່ານ້ຳຄ່າໄຟນຳເຮົາເລີຍ 3 ເດືອນ 20 ລ້ານ. ພໍດີບ່າວຮຽງກະ ຊ່ວງນີ້ກະຕິດພາລະກິດພີ່ນ້ອງ ມີແຕ່ວຽກກັບວຽກ ມີແຕ່ງານກັບງານ ມາແບບມາທັບຖົມເລີຍ ວ່າຊິແລ່ນເລື່ອງເອກະສານໃຫ້ນ້ອງແຊ ກະທັນໄດ້ໄປ. ມື້ວານນີ້ລົງໄປເມືອງເຊໂປນ ແຕ່ວ່າໄປວຽກກໍເລີຍບໍ່ໄດ້ແວ່. ກັບມື້ວານນີ້ເປັນມື້ວັນອາທິດນະ ມື້ນີ້ເປັນມື້ວັນຈັນ ແຕ່ມື້ນີ້ກໍຍັງແລ່ນໄປວຽກກັບດອງນ້ອງໜ້ອຍໜຶ່ງ ແລ້ວກະຈັກໜ້ອຍກະກັບມາຂາຍຢາງໂບງອີກ ບໍ່ມີຜູ້ໃດຕິດ ບໍ່ມີຜູ້ໃດເບິ່ງນະ ຕ້ອງມາຕິດມາເບິ່ງອີກ. ກະຫຍຸ້ງໆກັບວຽກກັບງານຢູ່ດຽວນີ້. ມື້ນີ້ກໍໄປວຽກ ມື້ວານກໍໄປວຽກ ມື້ອື່ນກໍໄປວຽກ ກັບຢາງໂບງນີ້ ຈັດການກັບຢາງໂບງນີ້ຫົກມື້ ເຈັດກັບມື້ນີ້ກໍຍັງບໍ່ແລ້ວນະ. ຄັນຍາມວຽກກໍແບບຊີ້ແຫຼະ ຈັກໜ້ອຍກໍຕັດໄມ້ວິກຂາຍອີກ ແລ້ວກໍຍັງກົນມັນຂາຍອີກ ເຈັບຫົວ ຫຼາຍຢ່າງອີ່ຫຼີ. ຕອນນີ້ກໍຊຸມຂ້ອຍກໍນອນເທິງເບິດເລີຍ ເບິດພໍ່ແມ່ຫົກຄົນເຈັດຄົນນອນເທິງເບິດ ສ່ວນທາງລຸ່ມໃຫ້ຫວຽດຢູ່ ແລ້ວກໍເຮືອນຄົວໃສ່ນຳກັນ ຫ້ອງນ້ຳໃສ່ນຳກັນ. ແຕ່ວ່າດຽວນີ້ບໍ່ມີນ້ຳ ຫາກະຕິດຕໍ່ຫາຊ່າງທີ່ເຈາະນ້ຳໃຫ້ສາວບຸນມີນະ ໃຫ້ມາເຈາະນ້ຳໃຫ້ບ່າວຮຽງອີກ ແຕ່ວ່າເພິ່ນວ່າຟັງເບິ່ງສາມມື້ວ່າຊິວ່າງຫຼືບໍ່ນະ. ຈຳເປັນອີ່ຫຼີແຫຼະ ບໍ່ມີນ້ຳໃຊ້ ເພາະວ່ານ້ຳບ່ອນເຈາະນີ້ມັນບໍ່ພໍໃຊ້ນະ ຄົນມັນຫຼາຍຄົນ ກໍເລີຍຕ້ອງເຈາະໃໝ່ ເພາະວ່ານ້ຳມັນກະ ເຮົາໂປ້ມໄດ້ກະ 10-20 ລິດກະເບິດແລ້ວ. ຄັນວ່າໃຊ້ແຕ່ຄອບຄົວເຮົາ ພໍໄດ້ລ້າງຖ້ວຍລ້າງຈານໄດ້ຢູ່ ຄັນອາບນີ້ສ່ວນຫຼາຍໄປອາບຢູ່ເຮືອນບ່າວເດືອນ ຍາມແລງນ້ຳແຫ້ງ ເລີຍຊິເຈາະໝ່ອງໃໝ່ ແຕ່ວ່າບໍ່ຮູ້ວ່າລາຄາເຈາະເທົ່າໃດ. ຖືວ່າມື້ນີ້ບ່າວຮຽງກະລວບລວມຄລິບແຕ່ມື້ວານນີ້ແຫຼະ ບໍ່ໄດ້ຖ່າຍຕໍ່ເລີຍ ແລ້ວກະຕໍ່ມື້ນີ້ເລີຍ. ມື້ວານນີ້ກະຖືວ່າເຮັດບຸນ ຕອນລົງໄປເມືອງເຊໂປນກະເຈີຊາວຫວຽດນາມ ຄົນຫວຽດນາມນັ້ນກຳລັງມຸ່ງໜ້າໄປບ້ານດົງ ລາວບໍ່ມີລົດ ຖາມເພິ່ນວ່າຊິໄປໃສ ແລ້ວເພິ່ນວ່າຊິໄປວຽງ ຂຶ້ນວຽງ ເພິ່ນວ່າ. ແລ້ວບ່າວຮຽງກໍວ່າ ເອີ ຄັນຂຶ້ນວຽງນະ ໄປຂຶ້ນລົດຢູ່ເມືອງເຊໂປນເລີຍ ກໍໄປນຳກັນຮອດເມືອງເຊໂປນ ແລ້ວກໍບໍ່ໄດ້ເອົາເງິນນຳລາວ. ກັບມາຈາກເມືອງເຊໂປນຫາບ້ານດົງ ກັບມາພໍ້ຊາວຕ່າງຊາດອີກ ກໍຄືຕາມທີ່ຖາມເພິ່ນຫັ້ນນະ ເພິ່ນເວົ້າວ່າຜູ້ຊາຍນັ້ນເປັນຄົນຣັດເຊຍ ສ່ວນຜູ້ຍິງເປັນຄົນເຢຍລະມັນ ກໍເລີຍອາສາເພິ່ນສົ່ງຮອດບ້ານດົງ. ບ່າວຮຽງກໍບໍ່ໄດ້ເກັບເງິນເກັບຄຳນຳ ໄປເຮັດບຸນນຳກັນ ກໍໄດ້ພໍ້ ບ່າວຮຽງກໍລົມໄດ້ໜ້ອຍໜຶ່ງນະ ລົມພໍຖາມວ່າອາຍຸຈັກປີ ແບບອາຍຸຈັກປີວ່າ ສຳນຽງເຮົາກໍບໍ່ຄ່ອຍຖືກດອກ ເຮົາກໍເວົ້າວ່າ ຖາມອາຍຸ ແລ້ວກະຖາມຊື່ ແລ້ວກະຊິໄປໃສ ແລ້ວກະມາຈາກໃສນະ ກໍພໍຮູ້ສ່ຳນີ້ ກະບໍ່ໄດ້ເວົ້າຫຼາຍປານໃດກັບເພິ່ນຫັ້ນນະ. ເອົ້າ ພີ່ນ້ອງເອີຍ ສຳລັບ EP ນີ້ກະຂໍຈົບໄວ້ພຽງເທົ່ານີ້ກ່ອນເດີ. ກ່ອນອື່ນກະກາບຂອບໃຈພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວຮຽງຢູ່ຄືເກົ່າ. ຊ່ວງນີ້ກະຄາວຽກຄາງານແດ່ ກະບໍ່ໄດ້ຄ່ອຍໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ສຳລັບ EP ນີ້ກະຂໍຈົບໄວ້ພຽງເທົ່ານີ້ກ່ອນ. ບາຍ.